ສະບາຍດີທ່ານຜູ້ຊົມທຸກໆທ່ານ, ມາພົບກັບຂ້າພະເຈົ້າອີກຄັ້ງເນາະ ອາກົງເນາະ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບການຖອນເງິນຈາກຄອຍໂນມິເນາະ ເຊິ່ງເປັນບິດຄອຍເນາະ ເຂົ້າໃສ່ບັນຊີທະນາຄານ BCL ເລີຍເນາະ ທະນາຄານລາວເລີຍເນາະ. ເຊິ່ງລະບົບໂຕນີ້ຈະເປັນລະບົບຂອງຊິກເນເຈີເນາະ ເພິ່ນເຮັດມາເພື່ອຕອບສະໜອງ ຫຼືວ່າບໍລິການທີມງານບລັອກມາຍຫັ້ນເນາະ. ເຊິ່ງວ່າເຮັດທຸລະກິດບລັອກມາຍແລ້ວ ຫຼາຍຄົນກໍຖາມວ່າຈະຖອນເງິນແນວໃດເນາະ ເພາະມັນຖອນເຂົ້າບັນຊີບໍ່ໄດ້ເນາະ. ພໍດີຊິກເນເຈີເພິ່ນກໍເລີຍພັດທະນາລະບົບນີ້ຂຶ້ນມາເພື່ອຮັບໃຊ້ທີມງານໂດຍສະເພາະເລີຍເນາະ. ເຊິ່ງຜູ້ໃດຈະເຮັດໄດ້ກໍຕ້ອງໄດ້ເປັນສະມາຊິກຂອງຊິກເນເຈີກ່ອນເນາະ. ກໍຄືວ່າເຮົາໄປເຮັດທຸລະກິດ ຕົວຢ່າງເຮົາໄປເຮັດກັບບລັອກມາຍເນາະ ນີ້ເນາະ ຕາມຂ້າພະເຈົ້າເຫັນນີ້. ຖ້າບລັອກມາຍແລ້ວ ບັດນີ້ເຮົາໄດ້ເງິນມາເນາະ ມັນເປັນບິດຄອຍ ບັດນີ້ມັນເປັນບິດຄອຍແລ້ວ ເຮົາຈະໂອນເຂົ້າກະເປົາຄອຍໂນມິເນາະ ນີ້ເນາະ ຕາມລະບົບເພິ່ນແນະນຳນະ. ແຕ່ວ່າຄົນອື່ນສາມາດໃຊ້ກະເປົາອື່ນກໍໄດ້ເນາະ ກະເປົາທີ່ເປັນບິດຄອຍນະ ຈະເປັນ BX ບໍ ຈະເປັນບລັອກເຊນບໍ ເປັນຫຍັງກໍແລ້ວແຕ່ເນາະ. ແຕ່ວ່າອັນນີ້ເພິ່ນແນະນຳມາ ເນື່ອງຈາກວ່າຄອຍໂນມິນີ້ຄ່າທຳນຽມມັນຕ່ຳເນາະ ຄ່າທຳນຽມໃນການໂອນຈາກບລັອກມາຍມານີ້ມັນຕ່ຳເນາະ ນ້ອຍ ແລ້ວກະບໍ່ມີການຢືນຢັນຕົວຕົນວ່າຊະ ຂັ້ນຕອນມັນຈະສະດວກກວ່າເນາະ ເຂົາເຈົ້າເລີຍແນະນຳມາໂຕນີ້ເນາະ. ເຊິ່ງຂັ້ນຕອນການຖອນຈາກບລັອກມາຍມາຫາຄອຍໂນມິນີ້ ຂ້າພະເຈົ້າຈະບໍ່ໄດ້ນຳສະເໜີເນາະ ເພາະຂ້າພະເຈົ້າເຮັດໄປແລ້ວເນາະ ໃນວິດີໂອທີ່ວ່າຢູ່ໃນຢູທູບຂອງຊ່ອງຂ້າພະເຈົ້ານີ້ແຫຼະ ທີ່ວ່າຖອນຈາກບລັອກມາຍເຂົ້າ BX ເນາະ ຕອນນັ້ນມັນກໍຄືກັນນີ້ແຫຼະ. ເພາະກໍມີແຄ່ເຮົາເອົາກະເປົາທີ່ຢູ່ຂອງບິດຄອຍນີ້ເນາະ ໄປໃສ່ກັບບລັອກມາຍນີ້ ແລ້ວກໍໂອນ ແລ້ວກໍຄືກັນຫັ້ນເນາະ. ແຕ່ມື້ນີ້ຈະມານຳສະເໜີແມ່ນຈາກຄອຍໂນມິນີ້ເນາະ ເຂົ້າທະນາຄານ BCEL ນີ້ເລີຍເນາະ ຈາກບິດຄອຍໄປເປັນເງິນກີບເນາະ ຕາມຮູບນີ້ເນາະ. ຂ້າພະເຈົ້າໄດ້ລັອກອິນເຂົ້າໄວ້ນີ້ແລ້ວເນາະ ກໍຄືເປັນແບບນີ້ເນາະ ໜ້າຕາຂອງຊິກເນເຈີກຣຸບນີ້ ເຫັນບໍ່ ເຂົ້າມາເນາະ. ເມື່ອລັອກອິນເຂົ້າໄປແລ້ວ ບັດນີ້ລັອກອິນເຂົ້າໄປແລ້ວ ເຮົາກໍຈະເລື່ອນລົງມານີ້ເນາະ ມາບ່ອນແຖບວ່າຊື້ຂາຍ BTC ນີ້ເນາະ ກໍຄລິກນີ້ເນາະ ແລ້ວກໍມັນຈະເຂົ້າມາໜ້ານີ້ເນາະ ການຊື້ຂາຍ BTC ນີ້ເນາະ ອີກວ່າໜຶ່ງ ຄລິກເຂົ້າໄປ ແລ້ວມັນກໍຈະເຂົ້າມານີ້ ມັນຈະມີວິດີໂອໃຫ້ເບິ່ງເນາະ. ຜູ້ໃດບໍ່ທັນເຂົ້າໃຈກໍສາມາດເບິ່ງຢູ່ນີ້ໄດ້ຕື່ມເນາະ. ຄັນຖ້າສົມມຸດວ່າຜູ້ໃດເບິ່ງແລ້ວ ວິດີໂອຂ້າພະເຈົ້າບໍ່ຄັກບໍ່ແນ່ເນາະ ຫຼືວ່າບໍ່ລະອຽດບໍຊີ້ເນາະ ຢາກເບິ່ງເປັນຮູບແບບຂອງພາສາເພື່ອນບ້ານ ຫຼືວ່າພາສາໄທເນາະ ກໍເບິ່ງໄດ້ເນາະ. ນີ້ເນາະ ກົດເຂົ້າໄປເບິ່ງໄດ້ເລີຍ. ກໍຈະມີອາຈານໂຕໂຕ້ເນາະ ອາຈານໃຫຍ່ເພິ່ນເປັນແນະນຳໃຫ້ເນາະ. ຂ້າພະເຈົ້າຈະບໍ່ໄດ້ເບິ່ງເນາະ ເພື່ອຈະເສຍເວລາເນາະ ກໍໄປເລີ່ມກັນເລີຍເນາະ. ມາກໍຄືເຮົາຈະໃສ່ ມັນກໍຈະບອກວ່າອັດຕາແລກປ່ຽນມື້ນີ້ເນາະ 1 ບິດຄອຍນີ້ມັນຖືກເທົ່າໃດບາດເນາະ ຖືກເທົ່ານີ້ບາດ ກໍຄູນອັດຕາແລກປ່ຽນເງິນກີບເຂົ້າໄປ ເພິ່ນໄລ່ຢູ່ນີ້ແມ່ນ 267 ເນາະ ກໍຄູນເຂົ້າໄປວ່າມັນຖືກເທົ່າໃດ ກໍຊິຖືກປະມານເທົ່າໃດນີ້ 50 ກວ່າລ້ານບໍ ປະມານນີ້ແຫຼະ ໄປໄລ່ເບິ່ງເອົາເນາະ. ແລ້ວກໍໃສ່ລະຫັດອັນຂອງຊິກເນເຈີທີ່ເຮົາສະໝັກນຳເພິ່ນຫັ້ນເນາະ ເຊິ່ງຂອງຂ້າພະເຈົ້າຈະແມ່ນ 0002 ນີ້ແຫຼະເນາະ. ຄັນຖ້າວ່າຜູ້ໃດບໍ່ແນ່ໃຈກໍກັບເຂົ້າໄປເບິ່ງອີກບາດໜຶ່ງເນາະ ມັນຢູ່ໂປຣໄຟລ໌ຂອງອັນລະບົບຊິກເນເຈີນີ້ແຫຼະ. ດຽວຂ້າພະເຈົ້າຈະເຂົ້າເບິ່ງໃຫ້ອີກບາດໜຶ່ງກໍໄດ້ ມັນຈະຢູ່ບ່ອນນີ້ ຖ້າເບິ່ງເນາະ ເນັດຍັງຊ້າໜຶ່ງ. ຄວາມຈິງຕົວນີ້ຂ້າພະເຈົ້າກໍເຮັດຢູ່ໂທລະສັບມືຖືແລ້ວແຫຼະ ແຕ່ວ່າບັງເອີນວ່າໂຫຼດມາໃສ່ຄອມເນາະ ແລ້ວຊິອັບໂຫຼດຂຶ້ນຢູທູບ ພັດບໍ່ໄດ້ຍິນສຽງເນາະ ກໍເລີຍກັບມາເຮັດຢູ່ອັນນີ້ນີ້ອີກບາດໜຶ່ງເນາະ. ກັບມາເບິ່ງໂປຣໄຟລ໌ຂອງເຮົານີ້ເລີຍເນາະ ຈະມາບອກວ່າລະຫັດຂອງເຮົາແມ່ນຫຍັງນີ້ເນາະ ເຫັນບໍ່ ຈະບອກຢູ່ນີ້ ກັບເຂົ້າໄປຕົວນີ້ຄືນ. ຂ້າພະເຈົ້າຈະໃສ່ແມ່ນ 002 ເນາະ ເມື່ອກີ້ເນາະ ແລ້ວກະຊື່ຂອງຂ້າພະເຈົ້າ ຊື່ອັນນີ້ແມ່ນຊື່ທີ່ເຮົາສະໝັກກັບຊິກເນເຈີຫັ້ນເນາະ ແລ້ວເພິ່ນເອົາໃຫ້ມາເນາະ. ອັນນີ້ກະຊື່ຈາກບລັອກມາຍຫັ້ນ ໃສ່ເຂົ້າໄປເນາະ. ຈຳນວນທີ່ຈະຂາຍເນາະ ຈຳນວນທີ່ຈະຂາຍເຮົາມີເທົ່າໃດ ເຮົາຊິຂາຍຫັ້ນນະ ບິດຄອຍທີ່ຈະຂາຍເນາະ. ເຮົາຕ້ອງໄດ້ເຂົ້າໄປເບິ່ງຢູ່ຄອຍໂນມິກ່ອນເນາະ. ຄວາມຈິງມັນໄປເບິ່ງຢູ່ມືຖືເຮົາຫັ້ນແຫຼະ ແຕ່ວ່າບັງເອີນວ່າຂ້າພະເຈົ້າມີບັນຫາເລື່ອງການໂອນວິດີໂອຈາກມືຖືມາໃສ່ອັນຢູທູບເນາະ ກໍເລີຍມາເຮັດຕົວນີ້ໄວ້ ກຽມໄວ້ແລ້ວເນາະ. ມັນຈະຢູ່ຕົວນີ້ເນາະ ເຮົາຊິຂາຍເທົ່າໃດຫັ້ນນະນີ້. ສົມມຸດວ່າຂ້າພະເຈົ້າມີຢູ່ ຈະຂາຍຢູ່ຕາມແຜນນີ້ກໍຄື 70,000 ກີບເນາະ 70,000 ກີບ. 70,000 ກີບນີ້ຖືກເທົ່າໃດນີ້? 70,000 ກີບນີ້ຖືກຢູ່ 0.001268 ເນາະ ນີ້ເນາະ ຕາມລ່າສຸດເລີຍ 0.001268 ເນາະ. ກະເປົາທີ່ໂອນມາເນາະ ກະເປົາທີ່ໂອນມາກໍຄືກະເປົາບິດຄອຍຂອງເຮົາຢູ່ຄອຍໂນມິຫັ້ນແຫຼະເນາະ. ເຮົາເຂົ້າໄປຄອຍໂນມິເຮົາເນາະ ເຂົ້າໄປຄອຍໂນມິແລ້ວເຮົາກໍໄປເຂົ້າບ່ອນອັນຣີຊີບນີ້ເນາະ ເຂົ້າບ່ອນຣີຊີບນີ້ ແລ້ວກໍມາທີ່ຄອມພາທິບິລິຕີນີ້ເນາະ ແລ້ວກໍມາກັອບປີ້ເອົາຕົວນີ້ເນາະ ກັອບປີ້ເອົາຕົວນີ້ມາໃສ່ ມາເນາະ. ຫຼືວ່າບາງຄົນທີ່ວ່າເອົາພ່ວງກັບອັນບລັອກມາຍໄວ້ແລ້ວເນາະ ກໍເຂົ້າໄປທີ່ບລັອກມາຍໄດ້ເລີຍເນາະ ເຂົ້າໄປທີ່ບລັອກມາຍ ແລ້ວໄປເບິ່ງຢູ່ທີ່ໂປຣໄຟລ໌ເຮົາຫັ້ນ ແລ້ວກໍມາບ່ອນບິດຄອຍແອັດເດຣສນີ້ເນາະ ກໍມາກັອບເອົາຕົວນີ້ນີ້ກໍໄດ້ ກໍໄດ້ຄືກັນເນາະ ແລ້ວກໍເອົາມາວາງໃສ່ບ່ອນນີ້ນີ້ ກໍມາວາງໃສ່ນີ້ເນາະ. ເຊິ່ງອັນນີ້ຂ້າພະເຈົ້າກັອບໃສ່ເວັບເພຈໄວ້ນີ້ແລ້ວເນາະ ເປັນຕົວນີ້ເນາະ ກັອບເອົາມາເນາະ ກັອບໃສ່ນີ້. ອັນນີ້ແມ່ນຂອງເຮົາເນາະ ກະເປົາທີ່ໂອນມານີ້ ໝາຍເຖິງວ່າເຮົາຈະໂອນໄປໃຫ້ກັບຊິກເນເຈີເນາະ. ອັນນີ້ກໍຄືທະນາຄານເຮົາເນາະ ຂ້າພະເຈົ້າໃສ່ BCEL ຂໍໂທດ ເລກບັນຊີທະນາຄານ ໂທດ ຊື່ທະນາຄານແມ່ນຕົວນີ້ BCEL. ອັນນີ້ຂ້າພະເຈົ້າຈະບໍ່ໄດ້ໃສ່ຕົວຈິງໃຫ້ເນາະ ເພາະວ່າມັນເປັນເລກບັນຊີຂອງໃຜຂອງມັນເນາະ ໄປໃສ່ກໍໄດ້. ອັນນີ້ບໍ່ຈື່ວ່າຊັ້ນຊະ ບໍ່ໄດ້ກຽມເອົາໄວ້ເນາະ ໃສ່ເຂົ້າໄປແລ້ວກໍ ບາດນີ້ເຮົາຕ້ອງໂອນຈາກບລັອກມາຍ ໂອນຈາກບິດຄອຍເຮົາເນາະ ກະເປົາຕົວນີ້ມາໃສ່ຕົວນີ້ໃຫ້ເຂົາເຈົ້າເນາະ. ເຮົາຕ້ອງກັບໄປຫາທີ່ຄອຍໂນມິເຮົາອີກຄັ້ງໜຶ່ງເນາະ ກັບໄປຫາຄອຍໂນມິເຮົາ ກັບມານີ້ ຄອຍໂນມິເຮົານີ້ ກັບມາຄອຍໂນມິເນາະ ເຂົ້າໄປຄອຍໂນມິແລ້ວ ໃນແອັບມືຖືເຮົານະ ເຂົ້າໄປແລ້ວເຮົາມາຫາແທັບເຊັນນີ້ເນາະ ແທັບເຊັນນີ້ເນາະ ແລ້ວເຮົາກໍເອົາອັນນະ ທີ່ຢູ່ບິດຄອຍນະ ທີ່ຢູ່ບິດຄອຍຂອງອັນນະ ຊິກເນເຈີນີ້ນະ ຕົວນີ້ເນາະ ຕົວນີ້ເນາະ ກັອບເອົາຕົວນີ້ນີ້ ມາໃສ່ບ່ອນເພທູນີ້ເນາະ ເພື່ອຈະສົ່ງບິດຄອຍໄປໃຫ້ກັບຊິກເນເຈີເນາະ ແລ້ວກະໃສ່ຈຳນວນເງິນ ຈຳນວນເງິນເຮົາໃສ່ 70,000 ກີບ ມາຖືກເທົ່ານີ້ເນາະ ແລ້ວເຮົາກໍກົດສົ່ງເນາະ ກົດສົ່ງແລ້ວຍັງບໍ່ແລ້ວ ເຮົາຕ້ອງກັບມາຫາລະບົບຊິກເນເຈີອີກບາດໜຶ່ງເນາະ. ອັນນີ້ແມ່ນເຮົາສົ່ງບິດຄອຍເຂົ້າກະເປົາຂອງຊິກເນເຈີແລ້ວ ກັບມາແລ້ວ ບາດນີ້ເຮົາກໍມາກົດຊັບມິດນີ້ບາດໜຶ່ງເນາະ ກົດຊັບມິດ ແລ້ວກະລໍຖ້າຮັບອີເມວ ເພິ່ນຈະຕອບມາ ແລ້ວເພິ່ນກໍຈະໂອນເງິນໃຫ້ເຮົາພ້ອມຫຼັກຖານຕ່າງໆຫັ້ນເນາະ ກໍຈະຢືນຢັນວ່າເພິ່ນຈະໄດ້ສົ່ງແລ້ວ. ແຕ່ວ່າອັນນີ້ຂ້າພະເຈົ້າກໍບໍ່ເຄີຍຖອນຈັກເທື່ອເນາະ ອັນນີ້ເປັນຄັ້ງແລກ ວ່າໃຊ້ເວລາອະນຸມັດເທົ່າໃດ ດົນປານໃດ ນີ້ກໍຍັງບໍ່ທັນຕອບໄດ້ເທື່ອເນາະ. ມີແຕ່ລອງເຮັດນຳກັນເບິ່ງວ່າຊິໄດ້ປານໃດ ກໍຄືຊິບໍ່ດົນດອກເນາະ ສູງສຸດກໍຊິບໍ່ແມ່ນປະມານ 5 ມື້ນີ້ແຫຼະ ຫວັງວ່າເນາະ. ຕາມປົກກະຕິມັນຈະເປັນອັນນັ້ນ 5 ມື້ທຳການ ກໍຄືມື້ທີ່ວ່າເຮັດວຽກຫັ້ນເນາະ. ເນາະ ກໍຂໍຂອບໃຈເນາະ ສຳລັບທຸກທ່ານທີ່ຕິດຕາມຊ່ອງຂອງຂ້າພະເຈົ້າເນາະ ກໍຂໍຂອບໃຈຜູ້ໃດທີ່ວ່າກົດໄລກົດແຊເນາະ ແລ້ວກໍຢ່າລືມກົດກະດິ່ງແຈ້ງເຕືອນເນາະ ກົດໂນຕິຟິເຄຊັນໄວ້ຫັ້ນນະ ເມື່ອເວລາຂ້າພະເຈົ້າອັບວິດີໂອໃໝ່ໆ ຫຼືວ່າອັບເດດແມ່ນຫຍັງໃໝ່ໆ ກໍຈະໄດ້ຮັບຮູ້ກ່ອນໝູ່ເນາະ. ຂໍຂອບໃຈ.